ໃນໄລຍະສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ຖືວ່າເປັນໄລຍະໜຶ່ງທີ່ມີການຈັບຈ່າຍຊື້ຂາຍສິນຄ້າຢ່າງມີບັນຍາກາດຄຶກຄື້ນ ແລະ ໜາແໜ້ນ, ເນື່ອງຈາກວ່າເປັນໄລຍະແຫ່ງການຈັດເທດສະການ, ຈັດງານລ້ຽງສັງສັນ, ສະເຫຼີມສະຫຼອງປີໃໝ່ຂອງບັນດາຄອບຄົວ, ຫ້ອງການ ແລະ ສຳນັກງານຕ່າງໆ. ດັ່ງນັ້ນ, ຈຶ່ງເຮັດໃຫ້ຫຼາຍຕະຫຼາດມີການວາງແຜນເພື່ອລະດົມໃຫ້ແມ່ຄ້າຊາວຂາຍ ເພີ່ມປະລິມານຈຳນວນສິນຄ້າໃຫ້ຫຼາຍຂຶ້ນກວ່າໄລຍະປົກກະຕິ ເພື່ອຮອງຮັບຄວາມຕ້ອງການຂອງຕະຫຼາດໃຫ້ພຽງພໍ, ຄືດັ່ງຕະຫຼາດລາວອົດຊີ, ຕະຫຼາດຂາຍສົ່ງຂາຍຍ່ອຍຂະໜາດໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ກໍໄດ້ກະກຽມວາງແຜນເພື່ອຮອງຮັບຈຳນວນການຊື້ຂາຍສິນຄ້າທີ່ເພີ່ມຂຶ້ນ ໃນໄລຍະຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ເຊິ່ງທ່ານ ສົມຍົດ ຄຳປະເສີດ ຫົວໜ້າຈັດສັນຕະຫຼາດລາວອົດຊີ ໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ, ໃນໄລຍະນີ້ທາງຕະຫຼາດແມ່ນໄດ້ມີການກຽມຄວາມພ້ອມທຸກດ້ານ, ນັບຕັ້ງແຕ່ການລະດົມແມ່ຄ້າຊາວຂາຍໃນຕະຫຼາດ, ເພີ່ມປະລິມານຈຳນວນສິນຄ້າທຸກປະເພດ, ລວມໄປເຖິງການຈັດສະຖານທີ່ອຳນວຍຄວາມສະດວກແກ່ລູກຄ້າ ແລະ ການຄວບຄຸມລາຄາໃຫ້ໄປຕາມມາດຕະຖານຂອງພະແນກອຸດສາຫະກຳ ແລະ ການຄ້າວາງອອກ. ທີ່ສຳຄັນທາງຕະຫຼາດກໍໄດ້ມີການຕັ້ງຊິງຊັງທີ່ເປັນຊິງກາງຂອງຕະຫຼາດ ເພື່ອແກ້ໄຂບັນຫາການສວຍໃຊ້ໂອກາດ, ການໃຊ້ຊິງບໍ່ມາດຕະຖານ, ໂກງນ້ຳໜັກສິນຄ້າອື່ນໆ ທີ່ເປັນການເອົາລັດເອົາປຽບຜູ້ບໍລິໂພກ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ສົມຍົດ ຄຳປະເສີດເນາະ, ຖືວ່າປັດຈຸບັນຮັບຜິດຊອບໜ້າທີ່ເປັນຫົວໜ້າຈັດສັນ ຫຼືວ່າເປັນຄະນະຈັດສັນຢູ່ຕະຫຼາດລາວອົດຊີເນາະ. ຖືວ່າໄລຍະຊ່ວງປີໃໝ່ເນາະ, ຖືວ່າທາງຕະຫຼາດເຮົາກໍມີການກະກຽມເນາະ ສະຖານທີ່ຮອງຮັບລູກຄ້າ ແລ້ວກະສິນຄ້າຫຼາກຫຼາຍຢ່າງ ເພື່ອຮອງຮັບລູກຄ້າທີ່ຈະເຂົ້າມາເນາະ ຈັບຈ່າຍເຄື່ອງອຸປະໂພກບໍລິໂພກຢູ່ພາຍໃນຕະຫຼາດເຮົາເນາະ. ໃນຊ່ວງໄລຍະນີ້ກໍຖືວ່າເຮົາໄດ້ມີການ ເຮົາຮ້ອງວ່າລະດົມເນາະ ໃຫ້ແມ່ຄ້ານຳສິນຄ້າເຂົ້າມາຂາຍເນາະ ເພື່ອຮອງຮັບລູກຄ້າທີ່ເຂົ້າມາພາຍໃນ ໃນຊ່ວງໄລຍະປີໃໝ່ນີ້. ປັດຈຸບັນຄືວ່າຕະຫຼາດເຮົາເປັນຕະຫຼາດຂາຍສົ່ງເນາະ ເປີດ 24 ຊົ່ວໂມງເນາະ. ສະນັ້ນເລື່ອງສິນຄ້າທີ່ເຂົ້າມາແມ່ນສິນຄ້າທີ່ມາຈາກທົ່ວທຸກພາກຂອງລາວເນາະ. ແລ້ວກະປັດຈຸບັນນີ້ກໍຄືນັບແຕ່ພາກໃຕ້ເນາະ ພາກກາງ ແລ້ວກະພາກເໜືອ ແມ່ນສິນຄ້າທີ່ມາເຕົ້າໂຮມກັນຢູ່ຈຸດດຽວ ກໍຄືຢູ່ຕະຫຼາດລາວອົດຊີ. ຫຼັງຈາກນັ້ນເນາະ ຈະມີແມ່ຄ້າເນາະ ຕະຫຼາດນ້ອຍ ຕະຫຼາດໃຫຍ່ ຢູ່ພາຍໃນນະຄອນຫຼວງເນາະ ເຂົ້າມາເນາະ ຊື້ ເພື່ອເອີ້ນວ່າຮ້ອງໄປຊື້ໄປກະຈາຍຕໍ່ໃນບັນດາຕະຫຼາດນ້ອຍ ແລ້ວກະບັນດາໂຮງງານ ຮ້ານ ໂຮງແຮມ ແລ້ວກະຕ່າງໆເນາະ ຮ້ານອາຫານຕ່າງໆ. ເຊິ່ງວ່າປັດຈຸບັນນີ້ຄືເວົ້າງ່າຍຄືວ່າຕະຫຼາດລາວອົດຊີເປັນຈຸດສຸມຂອງສິນຄ້າ ເພື່ອກະຈາຍສິນຄ້າໄປທົ່ວນະຄອນຫຼວງ ແລ້ວກະຍັງມີບາງສິນຄ້າທີ່ວ່າກະຈາຍໄປຕ່າງແຂວງເນາະ. ບໍ່ວ່າຈະເປັນພາກໃຕ້ພາກເໜືອກໍກະຈາຍໄປເຊັ່ນດຽວກັນ. ຖືວ່າເຮົາມີແຜນປີໃໝ່ນີ້ກໍຄືວ່າແຜນຂອງເຮົາໄດ້ວາງແຜນຕັ້ງແຕ່ຕົ້ນເດືອນ 8 ກໍຄືເລື່ອງການຂະຫຍາຍເດີ່ນຮອງຮັບລູກຄ້າ ເຊິ່ງວ່າໃຫ້ມັນແລ້ວສຳເລັດກ່ອນປີໃໝ່ ກ່ອນປີໃໝ່ສາກົນນີ້ ຖືວ່າເດີ່ນເຮົາກໍຖືວ່າສຳເລັດຕາມເປົ້າເນາະ ສາມາດຮອງຮັບລູກຄ້າທີ່ເຂົ້າມາຈອດ ແລ້ວກໍພໍ່ຄ້າທີ່ເຂົ້າມາຂາຍ. ສະນັ້ນ ສິນຄ້າໃດທີ່ມາຈາກຕ່າງແຂວງ ບໍ່ມີໝ່ອງຈອດ ບໍ່ມີໝ່ອງຂາຍ ເຮົາກໍສາມາດຈັດສັນໃຫ້ໄດ້. ສິນຄ້າທີ່ເຂົ້າມາຫຼາຍທີ່ສຸດ ຖ້າເປັນສິນຄ້າ ຖ້າເປັນປະເພດຊີ້ນເນາະ ກໍຈະວ່າເລື່ອງຊີ້ນໝູເນາະ ຊີ້ນໝູ ຊີ້ນງົວ ແລ້ວກໍປາ ທີ່ເປັນເອີ້ນວ່າປັດໄຈຫຼັກຂອງອາຫານເນາະ ແລ້ວກໍຖັດລົງມາກໍຄືພືດຜັກ ປະເພດຜັກໃບທີ່ປູກຢູ່ໃນຂອບເຂດນະຄອນຫຼວງຂອງເຮົາ ຫຼືວ່າຕ່າງແຂວງເນາະ ຕ່າງແຂວງທີ່ຢູ່ອ້ອມແອ້ມນະຄອນຫຼວງ ເຊິ່ງວ່າເປັນສິນຄ້າທີ່ວ່າຂາຍດີເນາະ ກໍຈະເປັນພວກຫອມເນາະ ແລ້ວກໍຜັກກາດເນາະ ກາດຂາວ ກະຫຼ່ຳ ແລ້ວກໍສິນຄ້າພື້ນບ້ານເນາະ ສິນຄ້າພື້ນບ້ານທີ່ວ່າກໍເປັນສິນຄ້າຂາຍດີເຊັ່ນດຽວກັນ. ກໍຄືທາງເຮົາເນາະ ໄດ້ມີການແຈ້ງ ຫຼືວ່າປະກາດໂທລະໂຄ່ງໃຫ້ກັບແມ່ຄ້າ ແລະ ລູກຄ້າເນາະ ເລື່ອງການຄວບຄຸມຕາຊິງເນາະ ຫຼືວ່າການກວດຕາຊິງ ກໍຄືເຮົາຈະມີເບີເນາະ ທີ່ວ່າໃຫ້ລູກຄ້າສາມາດພົວພັນກັບທາງຫ້ອງການໄດ້ໂດຍຕົງ ຖ້າວ່າບໍ່ໄດ້ຮັບຄວາມເປັນທຳໃນເລື່ອງຂອງນ້ຳໜັກ ແລ້ວກໍລາຄາ. ສະນັ້ນລາຄານີ້ ຖ້າເປັນສິນຄ້າທີ່ຢູ່ໃນການຄຸ້ມຄອງຂອງທາງການຄ້ານະຄອນຫຼວງ ແມ່ນເຮົາໄດ້ປະຕິບັດຕາມລາຄາຂອງທາງການຄ້ານະຄອນຫຼວງທີ່ເປັນຄົນກຳນົດລົງມາເນາະ. ຖ້າເປັນສິນຄ້າພືດຜັກແມ່ນ 100% ວ່າໃນການຕັ້ງລາຄາ ມັນກໍຂຶ້ນກັບລາຄາກາງຂອງແມ່ຄ້າທີ່ວ່າຊື້ມາຂາຍໄປເນາະ ແຕ່ວ່າລາຄາໃນຊ່ວງນີ້ກໍຖືວ່າຖືກເນາະ. ແນ່ນອນວ່າໄລຍະນີ້ ປະຊາຊົນຊາວນະຄອນຫຼວງວຽງຈັນ ແມ່ນສາມາດໄປຈັບຈ່າຍຊື້ຂາຍສິນຄ້າອຸປະໂພກບໍລິໂພກຢູ່ຕະຫຼາດລາວໂອຊີໄດ້ຕະຫຼອດ 24 ຊົ່ວໂມງ, ເປີດໃຫ້ບໍລິການທຸກວັນ ບໍ່ມີມື້ປິດ. ສ່ວນທາງຕະຫຼາດກໍກຽມຄວາມພ້ອມບໍລິການເຕັມທີ່, ມີສິນຄ້າໃຫ້ບໍລິການພຽງພໍກັບຄວາມຕ້ອງການຂອງສັງຄົມແນ່ນອນ. ໃນໄລຍະສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ມີສິນຄ້າທຸກປະເພດພ້ອມໃຫ້ບໍລິການ ແລະ ນັບຕັ້ງແຕ່ທ້າຍເດືອນທັນວານີ້ເປັນຕົ້ນໄປ, ເຫັນໄດ້ວ່າບັນຍາກາດເລີ່ມຄຶກຄື້ນ ແລະ ໜາແໜ້ນຂຶ້ນທຸກວັນ. ພໍ່ຄ້າຊາວຂາຍກໍດີໃຈທີ່ໄດ້ຂາຍເຄື່ອງເພີ່ມຂຶ້ນໃນໄລຍະນີ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ຫ້ອງການບ້ານພູກະທະ, ໂດຍການເປັນປະທານຮ່ວມຂອງສະຫາຍ ນາງ ເພັດສະໄໝ ໂພໄຊຍະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ສະຫາຍ ວຽງມະນີ ຍົງລໍຢ່າງ ຄະນະປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາຫົວໜ້າພະແນກການຂອງແຂວງ, ຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ນາງ ເຢງຊົງ ຈືດາໄມ ຫົວໜ້າຄະນະຈັດຕັ້ງເມືອງຮົ່ມ ໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງພູກະທະ ແລະ ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ຄະນະພັກຮາກຖານຕາແສງ ໂດຍແມ່ນສະຫາຍ ສຸກສາຄອນ ພົມວິໄສຊົງ ກຳມະການພັກເມືອງເປັນເລຂາ, ພັນຕີ ສຸກລໍ ເຢຍວື ຮັກສາການຫົວໜ້າຫ້ອງການກອງບັນຊາການປ້ອງກັນຄວາມສະຫງົບເປັນຮອງເລຂາ, ສະຫາຍ ກອງຊົງ ເລັງຊົງປາວ ເລຂາໜ່ວຍພັກບ້ານພູກະທະ ເປັນປະທານກວດກາ, ສະຫາຍ ຢາງຈໍລໍ ຊົວໄຊ ເລຂາໜ່ວຍພັກບ້ານນ້ຳທວາຍເປັນກຳມະການ, ສະຫາຍ ບຸນວຽງ ພົມມະສອນ ເລຂາໜ່ວຍພັກບ້ານຜາແອ່ນເປັນກຳມະການ. ພ້ອມກັນນີ້ຍັງໄດ້ປະກາດແຕ່ງຕັ້ງທ່ານ ສຸກສາຄອນ ພົມວິໄສຊົງ ເປັນປະທານຕາແສງ, ພັນຕີ ສຸກລໍ ເຢຍວື ເປັນຮອງປະທານຕາແສງ, ເຊິ່ງເປັນອົງການບໍລິຫານຂັ້ນລຸ່ມສຸດຂອງອົງການປົກຄອງທ້ອງຖິ່ນ, ມີພາລະບົດບາດຄຸ້ມຄອງບໍລິຫານລັດທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳ, ສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ, ສິ່ງແວດລ້ອມ ແລະ ຊັບພະຍາກອນອື່ນໆໃນທ້ອງຖິ່ນຕົນ, ຕາມການແບ່ງຂັ້ນຄຸ້ມຄອງ, ຊີ້ນຳ, ກວດກາການຈັດຕັ້ງປະຕິບັດແຜນພັດທະນາບ້ານໃນຂອບເຂດການຄຸ້ມຄອງຂອງຕົນ. ຈາກນັ້ນ, ສະຫາຍ ນາງ ເພັດສະໄໝ ໂພໄຊຍະວົງ ໄດ້ມີຄຳເຫັນຊີ້ນຳຕໍ່ພິທີ, ເຊິ່ງສະຫາຍໄດ້ເນັ້ນໃຫ້ບັນດາສະຫາຍທີ່ໄດ້ຮັບໜ້າທີ່ເປັນປະທານ, ຮອງປະທານຕາແສງ ຈົ່ງເອົາໃຈໃສ່ໃກ້ຊິດຕິດແທດພໍ່ແມ່ປະຊາຊົນ, ພ້ອມທັງເຊື່ອມຊຶມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ປຸກລະດົມປະຊາຊົນໃຫ້ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເຮັດວຽກເປັນໝູ່ຄະນະ ເພື່ອແກ້ໄຂບັນຫາເນາະຫຍໍ້ທໍ້ຕ່າງໆ ແລະ ນຳພາຊີ້ນຳວຽກງານຕາມຄວາມຮັບຜິດຊອບຂອງຕົນໃຫ້ໄດ້ຮັບຜົນດີ. ສິນຄ້າໂອດອບແຫ່ງຊາດ ໄດ້ນຳເອົາໃຈໃສ່ປະຕິບັດໜ້າທີ່ຂອງຕົນ ໂດຍໄດ້ຊຸກຍູ້ສົ່ງເສີມບ້ານທີ່ມີມູນເຊື້ອການຜະລິດສິນຄ້າທ່າແຮງດ້ວຍຫຼາຍຮູບແບບ, ຫຼາຍວິທີ ເພື່ອຜະລິດສິນຄ້າຈຳໜ່າຍສູ່ທ້ອງຕະຫຼາດຫຼາຍຂຶ້ນ. ໃນນີ້ຜະລິດຕະພັນແຈ່ວປາບ້ຳກຸ້ງຕ້ອງລອງ ໄດ້ຖືກຄັດເລືອກເປັນສິນຄ້າໂອດອບແຫ່ງຊາດຂອງເມືອງຊຳເໜືອ, ເປັນສິນຄ້າທີ່ມີຄຸນນະພາບ, ເຊິ່ງຂັ້ນຕອນການຜະລິດທີ່ຖືກຫຼັກອະນາໄມໄດ້ຮັບຄວາມນິຍົມຊົມຊອບຈາກຜູ້ບໍລິໂພກ, ດ້ານລົດຊາດທີ່ເປັນເອກະລັກສະເພາະ. ພ້ອມນີ້, ທ່ານ ສຸທາກອນ ສອນວິໄສ ຫຼື ກຸ້ງຕ້ອງລອງ ເຈົ້າຂອງໂຮງງານ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາ, ຂັ້ນຕອນ ແລະ ວັດຖຸດິບໃນການຜະລິດແຈ່ວປາບ້ຳ, ເຊິ່ງໄດ້ນຳເອົາປາແຝກທີ່ປະຊາຊົນປ່ອຍໃສ່ນາເຂົ້າ ຫຼື ຫາໄດ້ຕາມທຳມະຊາດ ມາໃສ່ບັ້ງ ຫຼື ໄຫ ເຮັດເປັນປາແດກ, ມາປຸງແຕ່ງກັບສ່ວນປະກອບຕ່າງໆ ເປັນຕົ້ນ ໝາກເຜັດ, ຜັກທຽມ, ໝາກມາດ ແລະ ອື່ນໆ ເພື່ອເຮັດໃຫ້ຜະລິດຕະພັນແຈ່ວປາບ້ຳໄດ້ຮັບການປົກປັກຮັກສາ, ຂຶ້ນທະບຽນ, ມີການພັດທະນາ ແລະ ຮັກສາໄດ້ຄວາມເປັນດັ້ງເດີມຂອງເມືອງຊຳເໜືອ ແຂວງຫົວພັນ. ຈຶ່ງໄດ້ຮັບຮອງເອົາຜະລິດຕະພັນແຈ່ວປາບຳກຸ້ງຕ້ອງລອງ ເປັນສິນຄ້າໂອດອບແຫ່ງຊາດ ຕາມໃບອະນຸຍາດນຳໃຊ້ ກາໝາຍໜຶ່ງ ເມືອງໜຶ່ງ ຜະລິດຕະພັນຂອງກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0435 ລົງວັນທີ 11 ພະຈິກ 2025 ກ່າວມອບໃບຢັ້ງຢືນໂດຍແມ່ນທ່ານ ແສງຈັນ ພັນທະວົງຄຳ ຮອງປະທານຄະນະກຳມະການປົກຄອງເມືອງຊຳເໜືອ, ທ່ານ ສຸດທາກອນ ສອນວິໄສ ເຈົ້າຂອງໂຮງງານແຈ່ວປາບຳກຸ້ງຕ້ອງລອງ ເປັນຜູ້ກ່າວຮັບ. ຈາກນັ້ນກໍໄດ້ຮ່ວມກັນລັ່ນຄ້ອງເກົ້າບາດ ເພື່ອເປັນການຢັ້ງຢືນຮັບຮອງເອົາຜະລິດຕະພັນແຈ່ວປາບຳກຸ້ງຕ້ອງລອງ ເປັນສິນຄ້າໂອດອບແຫ່ງຊາດຢ່າງເປັນທາງການຕື່ມອີກ. ນະຄອນຫຼວງວຽງຈັນ ແລະ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຖອດຖອນບົດຮຽນໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເຊິ່ງໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນ ໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານມະຫະກຳກິລາຄັ້ງນີ້ ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,495 ຄົນ. ມີມວນຊົນເຂົ້າຮ່ວມຊົມຮ່ວມພິທີເປີດ ແລະ ປິດຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມຂອງ 21 ພາກສ່ວນຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜົນການແຂ່ງຂັນອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ ແລະ ອັນດັບທີ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ການຈັດການແຂ່ງຂັນຄັ້ງນີ້ໄດ້ນຳໃຊ້ລະບົບທັນສະໄໝເຂົ້າມາຄຸ້ມຄອງ ແລະ ບໍລິຫານ, ເຊິ່ງໄດ້ພັດທະນາໂດຍກຳມະການເຕັກນິກຈັດການແຂ່ງຂັນ ຮ່ວມກັບບຸກຄະລາກອນຈາກມະຫາວິທະຍາໄລແຫ່ງຊາດ. ຈຸດປະສົງແມ່ນເພື່ອຮັບປະກັນຄວາມຖືກຕ້ອງ, ເຊິ່ງລະບົບດັ່ງກ່າວປະກອບມີສີ່ລະບົບໃຫຍ່ຄື ເວັບໄຊທາງການຂອງງານ, ລະບົບລົງທະບຽນອອກບັດອອນລາຍ, ລະບົບຈັດການແຂ່ງຂັນ ແລະ ລະບົບລາຍງານຜົນການແຂ່ງຂັນອອນລາຍ. ທັງນີ້ກໍເພື່ອຮັບປະກັນຄວາມວ່ອງໄວ ແລະ ປະຢັດທັງຜູ້ຈັດ ແລະ ຜູ້ເຂົ້າຮ່ວມການແຂ່ງຂັນ, ຍົກສູງມາດຕະຖານການຈັດແຂ່ງຂັນກິລາລະດັບຊາດ ໃຫ້ທຽບເທົ່າກັບລະດັບພາກພື້ນ ແລະ ສາກົນ, ການແຂ່ງຂັນມີຄຸນນະພາບ, ຍຸຕິທຳ ແລະ ສາມາດຄັດເລືອກໄດ້ນັກກິລາທີ່ມີຝີມືໂດດເດັ່ນ. ສ່ວນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີຄະນະນັກກິລາຈາກ 17 ແຂວງ ແລະ ນະຄອນຫຼວງເຂົ້າຮ່ວມ, ພາຍໃຕ້ຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ ແລະ ການພັດທະນາ. ການຈັດງານຄັ້ງນີ້ຍັງເປັນຂີດໝາຍໜຶ່ງທີ່ສຳຄັນໃນການໂຄສະນາເຖິງບົດບາດການນຳພາຂອງພັກລັດຖະບານ ທີ່ມີຄວາມເປັນຫ່ວງເປັນໃຍ ແລະ ຄວາມເອົາໃຈໃສ່ຕໍ່ການປະຕິບັດນະໂຍບາຍຕໍ່ຄົນພິການຢູ່ພາຍໃນປະເທດ ແລະ ຍັງໄດ້ຮັບການຍ້ອງຍໍຊົມເຊີຍຈາກອົງການຈັດຕັ້ງສາກົນ ແລະ ສັງຄົມຢູ່ພາຍໃນ ແລະ ຕ່າງປະເທດ. ການແຂ່ງຂັນມີເກົ້າປະເພດ, ເຈັດສະໜາມແຂ່ງຂັນ, ສ້າງລະບົບລົງທະບຽນນັກກິລາແບບອອນລາຍ ແລະ ລະບົບລາຍງານຜົນການແຂ່ງຂັນແບບອອນລາຍ ທີ່ທັນສະໄໝເຂົ້າໃນການແຂ່ງຂັນ, ເຊິ່ງມີນັກກິລາລົງທະບຽນຈາກ 17 ແຂວງ, ໜຶ່ງນະຄອນຫຼວງ, ມີຄະນະນຳ 211 ທ່ານ, ຄູຝຶກ, ຜູ້ຊ່ວຍ 184 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ມີການແຂ່ງຂັນທັງໝົດ 172 ລາຍການ, ຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງລະ 172 ຫຼຽນ. ຜ່ານການແຂ່ງຂັນກິລາເກົ້າປະເພດ, ໃຊ້ເວລາໃນການແຂ່ງຂັນ 6 ວັນ, ດ້ວຍບັນຍາກາດຟົດຟື້ນ, ອັນດັບທີ 1 ນະຄອນຫຼວງວຽງຈັນ ໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ອັນດັບທີ 2 ແຂວງເຊກອງ ໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ 6 ຫຼຽນທອງ, ລວມທັງໝົດ 35 ຫຼຽນ. ອັນດັບທີ 3 ແຂວງສະຫວັນນະເຂດ ໄດ້ 19 ຫຼຽນຄຳ, 6 ຫຼຽນເງິນ ແລະ 7 ຫຼຽນທອງ, ລວມທັງໝົດ 32 ຫຼຽນ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 54 ໄດ້ຈັດຂຶ້ນໃນວັນທີ 30 ທັນວາ 2025 ໂດຍການເປັນປະທານຂອງທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຄະນະອົງການປົກຄອງ, ຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການສະເໜີຂໍສຶກສາຄວາມເປັນໄປໄດ້ ໂຄງການພັດທະນາຮ່ອງລະບາຍນ້ຳວັດໄຕ 2 ແຕ່ບ້ານດົງນາໂຊກໃຕ້, ບ້ານໂພນສະຫວາດໃຕ້ ແລະ ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອພັດທະນາໃຫ້ເປັນຕະຫຼາດນ້ຳຊື້ຂາຍສິນຄ້າ, ເປັນແຫຼ່ງທ່ອງທ່ຽວ ແລະ ກິນດື່ມໃນຕອນກາງຄືນ ຂອງບໍລິສັດຊຸມຊິງການຄ້າຂາອອກຂາເຂົ້າຈຳກັດ. ນອກນັ້ນ, ຍັງຮັບຟັງການລາຍງານກ່ຽວກັບການສະເໜີຂໍອະນຸຍາດກໍ່ສ້າງຮ່ອງລະບາຍນ້ຳແຄມທາງຮ່ອມບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງເບຕົງ, ໂຄງການທາງເຊື່ອມຕໍ່ເສັ້ນທາງດອນແດງຫາໜອງປິງ ເມືອງຈັນທະບູລີ ຫາໜອງເຊື່ອມ ເມືອງໄຊທານີ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກສາມແຍກທາງເລກທີ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກທາງລົດໄຟເມືອງນາຊາຍທອງ ຫາເບຕົງທ່າງ່ອນ ທາງເລກ 10 ເມືອງໄຊທານີ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີເຈດຈຳນົງໃນການບູລະນະຮັກສາ ແລະ ສ້ອມແປງເສັ້ນທາງຫຼວງຂອງບໍລິສັດ ໃນຮູບແບບປະສົມປະສານລະຫວ່າງ Output Performance Based Road Contract ແລະ Public Road Toll Collection. ຮັບຟັງການລາຍງານກ່ຽວກັບຜົນສຳເລັດຂອງການຮັບຕ້ອນຄະນະຜູ້ແທນຂັ້ນສູງນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ທີ່ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ສືບຕໍ່ຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ ໃນວັນທີ 1 ຫາ 2 ທັນວາ 2025. ຮັບຟັງການລາຍງານກ່ຽວກັບບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ນີ້ ຢູ່ທີ່ຫ້ອງປະຊຸມໃຫຍ່ຂອງແຂວງ, ເປັນກຽດເຂົ້າຮ່ວມຂອງທ່ານ ພູທະນູເພັດ ໄຊສົມບັດ ເລຂາພັກແຂວງ ແຂວງວຽງຈັນ, ມີບັນດາທ່ານການນຳຂອງແຂວງ, ຫົວໜ້າພະແນກການ, ບັນດາບໍລິສັດຜູ້ອຸປະຖຳ, ຫົວໜ້າຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ປະລິນຍາເອກ ຄຳ ຂັນທະວີວອນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດດັ່ງກ່າວໃນຄັ້ງນີ້ວ່າ, ການເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດທົ່ວປະເທດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນຄັ້ງນີ້, ຄະນະກຳມະການຈັດການແຂ່ງຂັນໄດ້ກຳນົດໃຫ້ມີການແຂ່ງຂັນທັງໝົດ 34 ປະເພດກິລາ ແລະ ສຳລັບແຂວງວຽງຈັນ ໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 20 ປະເພດ, ລວມຈຳນວນພົນ 317 ຄົນ, ຍິງ 101 ຄົນ. ຜົນງານການເຂົ້າຮ່ວມການແຂ່ງຂັນຂອງນັກກິລາແຂວງວຽງຈັນ ຍາດມາໄດ້ມີຫຼຽນຄຳ 18 ຫຼຽນ, ຫຼຽນເງິນ 11 ຫຼຽນ, ຫຼຽນທອງ 21 ຫຼຽນ, ລວມ 50 ຫຼຽນ, ຈັດຢູ່ໃນອັນດັບທີ 7 ໃນຈຳນວນ 21 ພາກສ່ວນເຂົ້າຮ່ວມແຂ່ງຂັນ. ສຳລັບການເຂົ້າຮ່ວມແຂ່ງຂັນ ແມ່ນພິທີເປີດຢ່າງເປັນທາງການ ແມ່ນວັນທີ 15 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16. ຂະບວນນັກກິລາແຂວງວຽງຈັນກໍໄດ້ເຂົ້າຮ່ວມເດີນສວນສະໜາມໃນພິທີຢ່າງເປັນທາງການ ຈຳນວນ 70 ທ່ານ. ພ້ອມກັນນັ້ນ, ການເຂົ້າຮ່ວມການແຂ່ງຂັນກິລາຄົນພິການແຫ່ງຊາດທົ່ວປະເທດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ທາງຄະນະກຳມະການຈັດການແຂ່ງຂັນໄດ້ກຳນົດໃຫ້ມີການແຂ່ງຂັນທັງໝົດເກົ້າປະເພດກິລາ. ສຳລັບແຂວງວຽງຈັນໄດ້ສົ່ງນັກກິລາເຂົ້າຮ່ວມທັງໝົດສາມປະເພດ, ລວມມີ 56 ຄົນ, ຍິງເຈັດຄົນ. ຜົນການແຂ່ງຂັນແມ່ນຍາດມາໄດ້ຫ້າຫຼຽນຄຳ, ຫ້າຫຼຽນເງິນ ແລະ ຫົກຫຼຽນທອງ, ລວມ 16 ຫຼຽນ, ຈັດຢູ່ໃນອັນດັບທີ 8 ໃນຈຳນວນ 18 ພາກສ່ວນເຂົ້າຮ່ວມການແຂ່ງຂັນ. ສຳລັບການແຂ່ງຂັນໃນພິທີເປີດຢ່າງເປັນທາງການ ແມ່ນຈັດຂຶ້ນໃນວັນທີ 14 ທັນວາ 2025 ຢູ່ທີ່ສະໂມສອນໃຫຍ່ຂອງມະຫາວິທະຍາໄລແຫ່ງຊາດ. ຂະບວນນັກກິລາຂອງແຂວງວຽງຈັນກໍໄດ້ເຂົ້າຮ່ວມເດີນສວນສະໜາມໃນພິທີຈຳນວນ 30 ທ່ານ. ຈາກນັ້ນ, ໃນພິທີກໍໄດ້ມອບໃບຍ້ອງຍໍ ແລະ ເງິນບຳເນັດໃຫ້ແກ່ນັກກິລາທີ່ໄດ້ຮັບຫຼຽນຈາກການເຂົ້າຮ່ວມໃນກິລາແຫ່ງຊາດ ແລະ ກິລາຄົນພິການ, ພ້ອມທັງມອບໃບຍ້ອງຍໍ ແລະ ເງິນບຳເນັດໃຫ້ແກ່ກິລາເປຕັງຂອງແຂວງວຽງຈັນ ທີ່ຕາງໜ້າໃຫ້ຊາດລາວເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ, ສາມາດຍາດໄດ້ສອງຫຼຽນເງິນ ແລະ ໜຶ່ງຫຼຽນທອງ, ໃຫ້ກຽດຂຶ້ນມອບໂດຍທ່ານ ທະນູເພັດ ໄຊສົມບັດ ແລະ ພ້ອມກັນນັ້ນກໍໄດ້ມອບໃບຍົກຍໍຂອງທ່ານເລຂາພັກແຂວງ ແຂວງວຽງຈັນ ແລະ ໃບກຽດຕິຄຸນໃຫ້ແກ່ບັນດາຄະນະນຳ, ກອງເລຂາ, ຄູຝຶກ ແລະ ນັກກິລາ, ລວມເຖິງບັນດາຜູ້ອຸປະຖຳທີ່ມີຜົນງານ ແລະ ປະກອບສ່ວນຊຸກຍູ້ອຸປະຖຳ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ຂຶ້ນທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມລາວຍີ່ປຸ່ນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາທ່ານລັດຖະມົນຕີ, ເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ໄດ້ລາຍງານກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງວຽກງານກະສິກຳ ແລະ ປ່າໄມ້ ຕະຫຼອດໄລຍະ 60 ປີ ໃນແຕ່ລະໄລຍະ, ໂດຍສະເພາະການຜະລິດກະສິກຳແມ່ນໄດ້ຕິດພັນກັບການດຳລົງຊີວິດຂອງປະຊາຊົນລາວ ແຕ່ອະດີດຈົນເຖິງປັດຈຸບັນ, ໂດຍເລີ່ມຈາກການເກັບເດັດ, ລ່າສັດຕາມທຳມະຊາດ ມາເປັນການປູກຝັງລ້ຽງສັດເພື່ອລ້ຽງຊີບ, ມີການແບ່ງງານໃນສັງຄົມ, ມີການຈັດລະບົບການຜະລິດ ແລະ ມີນະໂຍບາຍການຄຸ້ມຄອງການຜະລິດ, ເຮັດໃຫ້ການຜະລິດມີການຂະຫຍາຍຕົວໃນແຕ່ລະໄລຍະຢ່າງຕໍ່ເນື່ອງ, ມີການພົວພັນແລກປ່ຽນຊື້ຂາຍຜົນຜະລິດ ອັນເປັນເງື່ອນໄຂພື້ນຖານ ເຮັດໃຫ້ເສດຖະກິດສັງຄົມ ແລະ ວັດທະນະທຳໄດ້ຮັບການປັບປຸງ, ເສີມຂະຫຍາຍເປັນກ້າວໆມາ. ຕະຫຼອດໄລຍະ 5 ປີຜ່ານມາ, ການຂະຫຍາຍຕົວຂອງຂະແໜງກະສິກຳສະເລ່ຍ 2.75 ສ່ວນຮ້ອຍຕໍ່ປີ ແລະ ໄດ້ປະກອບສ່ວນເຂົ້າໃນລວມຍອດຜະລິດຕະພັນພາຍໃນ ຫຼື GDP ສະເລ່ຍ 19 ສ່ວນຮ້ອຍ, ສາມາດຄ້ຳປະກັນສະບຽງອາຫານພາຍໃນໄດ້ໂດຍພື້ນຖານ ຜະລິດພືດສະເລ່ຍໄດ້ 6.75 ລ້ານໂຕນຕໍ່ປີ. ການຜະລິດເປັນສິນຄ້ານັບມື້ມີການຂະຫຍາຍຕົວ ແລະ ຫັນເປັນທັນສະໄໝເທື່ອລະກ້າວ. ລາຍການສິນຄ້າ ແລະ ຜະລິດຕະພັນສິນຄ້າກະສິກຳສົ່ງອອກກໍເພີ່ມຂຶ້ນເປັນລຳດັບ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງຂະແໜງກະສິກຳ ແລະ ປ່າໄມ້ໃນໄລຍະຜ່ານມາ, ໂດຍໄດ້ຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກງານກະສິກຳ ແລະ ປ່າໄມ້ ຕໍ່ການພັດທະນາເສດຖະກິດສັງຄົມ, ກໍຄືການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ອັນສຳຄັນ, ທ່ານໄດ້ມີຄຳເຫັນຊີ້ນຳບາງຈຸດເປັນຕົ້ນ, ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ, ຜະລິດເປັນສິນຄ້າເພື່ອສະໜອງພາຍໃນ ແລະ ສົ່ງອອກ, ພັດທະນາ ແລະ ນຳໃຊ້ເຕັກໂນໂລຊີທັນສະໄໝເຂົ້າໃນວຽກງານຂອງຕົນ ເພື່ອຍົກສະມັດຕະພາບການຜະລິດໃຫ້ສູງຂຶ້ນ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້ ເພື່ອເປັນພື້ນຖານແກ່ການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ເອົາໃຈໃສ່ຄຸ້ມຄອງ ແລະ ພັດທະນາທີ່ດິນໃຫ້ມີປະສິດທິຜົນກວ່າເກົ່າ, ທັງແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃນຂົງເຂດວຽກງານທີ່ດິນ, ແຫຼ່ງນ້ຳ ແລະ ສິ່ງແວດລ້ອມ ໃຫ້ຫຼຸດໜ້ອຍຖອຍລົງ, ເປັນເຈົ້າການປະສານສົມທົບກັບຂະແໜງການກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ, ລວມທັງພາກທຸລະກິດ, ບໍລິຫານຈັດການນ້ຳແບບລວມສູນ ແລະ ມີປະສິດທິຜົນກວ່າເກົ່າ, ກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕິດພັນກັບການຈັດສັນພູມລຳເນົາ, ອາຊີບຄົງທີ່ ໃຫ້ປະຊາຊົນ ເພື່ອຫຼຸດຜ່ອນບັນຫາປະຊາຊົນຍົກຍ້າຍຖິ່ນຖານທີ່ບໍ່ຖືກຕ້ອງ. ເມື່ອຈັດສັນພູມລຳເນົາ ແລະ ອາຊີບໃໝ່ແລ້ວ, ຕ້ອງເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນຢ່າງຕໍ່ເນື່ອງ, ໂດຍເຮັດຢ່າງແຂງແຮງ, ມີຈຸດສຸມ, ມີໂຄງການຈະແຈ້ງ, ທັງດຶງດູດນັກລົງທຶນ, ຜູ້ປະກອບການ ມີສ່ວນຮ່ວມແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າໃຫ້ຫຼາຍຂຶ້ນ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດປະດັບຫຼຽນໄຊອິດສະຫຼະຊັ້ນໜຶ່ງ ໃຫ້ຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ເພື່ອເປັນການຍ້ອງຍໍຜົນງານທີ່ຍາດມາໄດ້ຕະຫຼອດໄລຍະ 60 ປີ. ພ້ອມນີ້, ທ່ານນາຍົກລັດຖະມົນຕີໄດ້ຢ້ຽມຊົມບູດວາງສະແດງຜະລິດຕະພັນສິນຄ້າກະສິກຳ ແລະ ອຸປະກອນເຕັກນິກຮັບ ພິທີດັ່ງກ່າວໄດ້ຈັດຂຶ້ນໃນໄລຍະທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຂອງພະແນກການເງິນແຂວງ ໂດຍການເປັນປະທານຮ່ວມຂອງທ່ານ ໄຊຍະວົງ ຈິດຕະວົງ ຫົວໜ້າພະແນກການເງິນແຂວງ, ມີທ່ານ ວິລະພັນ ດວງທອງຄຳ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງກະຊວງການເງິນ, ມີບັນດາຫົວໜ້າພະແນກການ, ອົງການກົມກອງອ້ອມຂ້າງແຂວງ, ພ້ອມດ້ວຍພະນັກງານວິຊາການບັນດາພະແນກການທີ່ຮັບຜິດຊອບວຽກງານບໍລິຫານການເງິນເຂົ້າຮ່ວມ. ຕະຫຼອດໄລຍະການຝຶກອົບຮົມ ແລະ ເຜີຍແຜ່ເອກະສານປະເມີນຜົນ ແລະ ການຈັດຊື້ຈັດຈ້າງໂດຍທຶນຂອງລັດ, ໂດຍສະເພາະການຂຽນໂຄງການ, ເຫັນວ່າວິທະຍາກອນ ແລະ ສຳມະນາກອນ ແມ່ນມີຄວາມເອົາໃຈໃສ່ຕິດຕາມ, ຄົ້ນຄວ້າ, ປະກອບຄຳຄິດຄຳເຫັນ, ຕັ້ງຄຳຖາມແລກປ່ຽນຢ່າງກົງໄປກົງມາ ແລະ ມີຄວາມຮັບຜິດຊອບສູງໃນການຖາມຕອບ, ຕົ້ນຕໍແມ່ນໃນການກຳນົດ ແລະ ການວິເຄາະງານ, ສ້າງແຜນ, ປະກອບເອກະສານ, ມາດຕະຖານການປະເມີນຜົນ, ຄວາມຍືນຍົງ, ຜົນກະທົບ, ປະສິດທິພາບ, ປະສິດທິຜົນ, ຄວາມສອດຄ່ອງ, ການເຊັນສັນຍາ, ການຄຸ້ມຄອງ ແລະ ຕິດຕາມການສັນຍາ ແລະ ອື່ນໆຕື່ມອີກ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມສາມາດນຳໄປຈັດຕັ້ງປະຕິບັດໃນວຽກງານຂອງຂະແໜງການຂອງຕົນໄດ້ຢ່າງເປັນເອກະພາບກັນໃນທົ່ວປະເທດ, ເວົ້າລວມເວົ້າສະເພາະໃນທົ່ວແຂວງໄຊສົມບູນ ໃຫ້ມີຄວາມເຂັ້ມແຂງໃນການຈັດຕັ້ງປະຕິບັດວຽກງານຈັດຊື້ຈັດຈ້າງ ແລະ ຮັບປະກັນໃນການຂຽນບົດໂຄງການ ຢູ່ໃນຂັ້ນແຂວງ ແລະ ຂັ້ນເມືອງ ໃຫ້ເອກະພາບໃນການຈັດຕັ້ງປະຕິບັດຕາມກົດໝາຍ ແລະ ລະບຽບການ, ມີຄວາມສອດຄ່ອງກັບກົດໝາຍ, ແຜນພັດທະນາເສດຖະກິດແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ຮັບປະກັນການຄຸ້ມຄອງຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ຮັບປະກັນສິດຜົນປະໂຫຍດຂອງລັດ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ມີຄວາມປະຢັດ, ສະເໝີພາບ, ເປີດເຜີຍ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້ ຖືກຕ້ອງຕາມລະບຽບກົດໝາຍທີ່ວາງອອກຢ່າງເຂັ້ມງວດ. ໃນໂອກາດນີ້, ທ່ານ ໄຊຍະວົງ ຈິດຕະວົງ ໄດ້ມີຄຳເຫັນ ແລະ ໂອ້ລົມຕໍ່ກັບການຝຶກອົບຮົມໃນຄັ້ງນີ້, ເຊິ່ງກ່ອນອື່ນ, ທ່ານສະແດງຄວາມຍົກຍໍຊົມເຊີຍຕໍ່ກັບວິທະຍາກອນຈາກກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ທີ່ໄດ້ເອົາໃຈໃສ່ອະທິບາຍບັນດາກົດໝາຍທີ່ກ່ຽວຂ້ອງ, ໂດຍສະເພາະແມ່ນຫຼັກການການຂຽນບົດໂຄງການລົງທຶນຂອງລັດ, ວຽກງານການຈັດຊື້ຈັດຈ້າງດ້ວຍທຶນຂອງລັດໄດ້ຢ່າງເລິກເຊິ່ງ. ພ້ອມກັນນີ້, ທ່ານໄດ້ເນັ້ນໜັກໃຫ້ແກ່ສຳມະນາກອນ ຈົ່ງນຳເອົາບົດຮຽນໃນຄັ້ງນີ້ໄປນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຕົນໃຫ້ມີປະສິດທິພາບດີຂຶ້ນເລື້ອຍໆ.